ວັນທີ 6 ຕຸລາ 2018 ນີ້, ອຳນາດການປົກຄອງພ້ອມດ້ວຍພໍ່ແມ່ປະຊາຊົນຊາວບ້ານພັດທະນາໜອງດູ່ ກຸ່ມຫົວແຊ ທີ່ຂຶ້ນກັບກຸ່ມ 2 ເມືອງຊະນະສົມບູນ ໄດ້ຮ່ວມແຮງສາມັກຄີກັນສ້ອມແປງເສັ້ນທາງເຂົ້າບ້ານຂອງຕົນ, ກໍຄືເລີ່ມແຕ່ປາກທາງເຂົ້າ ແຄມເສັ້ນທາງຫຼວງເລກທີ 13 ໄປຫາທ່າບັກ ຂ້າມແມ່ນ້ຳເຊໂດນ ໄລຍະກວ້າງ 2 ກິໂລແມັດ ຢ່າງເປັນຂະບວນໂຟດຟືນ. ທ່ານ ວັນໄຊ ທຳມະທອງດີ ນາຍບ້ານບ້ານໜອງດູ່ ກຸ່ມຫົວແຊ ໃຫ້ສຳພາດວ່າ ສຳລັບການສ້ອມແປງເສັ້ນທາງໃນຄັ້ງນີ້ ໄດ້ເລີ່ມຈັດຕັ້ງປະຕິບັດ ໂດຍແບ່ງໄລຍະເວລາການສ້ອມແປງເປັນສອງງວດ, ຄືງວດທີ 1 ໃນວັນທີ 28 ກັນຍາ 2018 ແລະ ງວດທີ 2 ໃນວັນທີ 6 ຕຸລາ 2018 ຈຶ່ງສຳເລັດ, ເຊິ່ງໄດ້ຮັບທຶນປະກອບສ່ວນຊ່ວຍເຫຼືອຈາກເຂື່ອນໄຟຟ້າເຊລະບຳ ເປັນປູນຊີມັງຈຳນວນ 5 ໂຕນ, ຫ້ອງການການເງິນເມືອງຊ່ວຍເຫຼືອແຮ່ຊາຍຈຳນວນສອງລົດ. ນອກຈາກນັ້ນຍັງມີຜູ້ປະກອບການ, ນັກທຸລະກິດ, ຄອບຄົວພະນັກງານ, ພໍ່ແມ່ປະຊາຊົນ ຕະຫຼອດຮອດຊາວໜຸ່ມໄວໜຸ່ມທີ່ອາໄສຢູ່ພາຍໃນກຸ່ມບ້ານດັ່ງກ່າວ ກໍຍັງໄດ້ສົມທົບທຶນຮອນພ້ອມດ້ວຍເຫື່ອແຮງ ແລະ ຍານພາຫະນະ, ລວມທັງວັດຖຸອຸປະກອນຮັບໃຊ້ຕ່າງໆ ອຳນວຍຄວາມສະດວກເຂົ້າໃນການສ້ອມແປງເສັ້ນທາງໃນເທື່ອນີ້ ລວມມູນຄ່າ 800,000 ກວ່າກີບ. ທ່ານນາຍບ້ານບ້ານໜອງດູ່ ກຸ່ມຫົວແຊ ໃຫ້ຮູ້ຕື່ມວ່າ ຈຸດປະສົງກໍເພື່ອເຮັດໃຫ້ການສັນຈອນໄປມາຂອງພໍ່ແມ່ປະຊາຊົນພາຍໃນບ້ານ ແລະ ບ້ານອ້ອມຂ້າງ ໃຫ້ມີຄວາມສະດວກສະບາຍ, ສາມາດໄປມາຫາສູ່, ພົບປະແລກປ່ຽນທາງດ້ານເສດຖະກິດ, ວັດທະນະທຳ, ສັງຄົມ ເຊິ່ງກັນແລະກັນ ໄດ້ທັງສອງລະດູ. ນອກຈາກນັ້ນຍັງເປັນການສ້າງຜົນງານ, ສ້າງຂະບວນການ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 7 ຂອງຜູ້ແທນແມ່ຍິງທົ່ວເມືອງຊະນະສົມບູນ.